ໝາເປັນສັດຈຳນວນທີ່ຄົນເຮົາຮູ້ຈັກກັນດີ ແລະ ມີຄຸນສົມບັດວ່າ ມີຄວາມສາມາດຂອງພວກມັນໃນການດົມກິ່ນໄດ້ທຸກຢ່າງ ເຊັ່ນ ຢາເສບຕິດ, ຫາລະເບີດ, ເຖິງວັດຖຸອີເລັກໂທຣນິກເຖື່ອນ. ແຕ່ບັນດານັກວິທະຍາສາດໃນມະຫາວິທະຍາໄລແລນຄາສເຕີ ໄດ້ຊ້ອມໃຫ້ມັນສືບຫາກິ່ນຂອງຄວາມເຈັບປ່ວຍ, ໂດຍສະເພາະແມ່ນໂລກມາເລເຣຍ ຫຼື ໂລກໄຂ້ຍຸງ ແລະ ນັ້ນອາດເປັນການປ່ຽນແປງໃໝ່ໃນການຕໍ່ສູ້ເພື່ອຢຸດການແຜ່ລະບາດຂອງໂລກດັ່ງກ່າວ. ນັກຂ່າວ VOA ເຄວິນ ອີນອກ ມີລາຍງານ, ເຊິ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ນີ້ແມ່ນວິທີທີ່ການສຶກສາດັ່ງກ່າວເຮັດວຽກ. ພວກນັກຮຽນໃນປະເທດການາບາງຄົນ, ທັງຜູ້ທີ່ເປັນໂລກມາເລເຣຍ ແລະ ບໍ່ເປັນບາງຄົນ, ຕ່າງກໍໄດ້ຮັບເອົາຖົງຕີນໄປໃສ່ຜູ້ລະໜຶ່ງຄືນ, ແລະ ໝາທີ່ຖືກຝຶກຈະພະຍາຍາມລະບຸຖົງຕີນທີ່ມີຫຼັກຖານວ່າແມ່ນເຊື້ອມາເລເຣຍນັ້ນ. There's accumulating evidence that people that have ມັນມີຫຼັກຖານທີ່ຄົນມີເຊື້ອມາເລເຣຍທີ່ຈະມີກິ່ນສະເພາະຂອງມັນ. ເຂົາເຈົ້າຈະມີຄວາມແຕກຕ່າງຈາກຜູ້ອື່ນ ແລະ ຍິ່ງສຳຄັນກວ່ານັ້ນ, ໂຕຍຸງຈະເລືອກກິນເລືອດຂອງຜູ້ທີ່ມີເຊື້ອມາເລເຣຍຢູ່ແລ້ວ. ສະນັ້ນ, ຖ້າຍຸງສາມາດເຮັດແນວນັ້ນໄດ້, ເປັນຫຍັງພວກໝາຈຶ່ງຈະເຮັດບໍ່ໄດ້? ໝາຄືໂຕທີ່ຊື່ວ່າເຟຣຢາ ທີ່ຖືກຝຶກຝົນມາໂດຍກຸ່ມໝາກວດກາດ້ານການແພດ ແມ່ນສາມາດທີ່ຈະລະບຸເຊື້ອມາເລເຣຍໄດ້ຢ່າງໜ້ອຍແນ່ນອນ 70% ໃນແຕ່ລະຄັ້ງ. ແລະ ທ່ານລິນເຊເວົ້າວ່າ ສິ່ງນີ້ອາດນຳໄປສູ່ວິທີໃໝ່ ແລະ ມີປະສິດທິພາບແທ້ໆ ກ່ຽວກັບການຢຸດບໍ່ໃຫ້ມາເລເຣຍແຜ່ລະບາດ. If you're getting really close ຖ້າເຈົ້າຫຍັບເຂົ້າໃກ້ກັບການລົບລ້າງໄຂ້ມາເລເຣຍແທ້ໆ ແລະ ເຈົ້າກຳລັງພະຍາຍາມຫາຈຸດສູນກາງພວກນັ້ນ ແລະ ຜູ້ທີ່ຕິດເຊື້ອ, ແທນທີ່ຈະໄປກວດທຸກຄົນ, ໝາແມ່ນອາດຈະດີພໍທີ່ຈະຍ່າງໄປຫາບ້ານຕ່າງໆ ແລະ ຊອກຫາຄົນທີ່ຕິດເຊື້ອນັ້ນ. People. ທ່ານລິນເຊເວົ້າວ່າ ໝາແມ່ນໄດ້ຢູ່ໃນແຖວໜ້າຂອງການກວດກາຫາເຊື້ອໂລກ ແລະ ຂອງເຖື່ອນແລ້ວ, ແຕ່ກໍອາດຈະສາມາດກວດຫາທີ່ມາຂອງຄວາມເຈັບປ່ວຍອື່ນໆໄດ້ເຊັ່ນກັນ. So the folk that I'm working with that ສະນັ້ນ, ຄົນທີ່ຂ້າພະເຈົ້າເຮັດວຽກຮ່ວມນຳ, ຜູ້ຝຶກສອນໝາ, ໄດ້ເຮັດວຽກກັບໝາຂອງເຂົາເຈົ້າເພື່ອກວດຫາໂລກມະເຮັງ ແລະ ໂລກມືສັ່ນພາກິນສັນ ແລະ ທີ່ແທ້ຈິງແລ້ວ, ເຂົາເຈົ້າໄດ້ເຕືອນໝາທີ່ເຮັດວຽກກັບຄົນເປັນເບົາຫວານວ່າ ເວລາທີ່ເຂົາເຈົ້າຈະມີພາວະນ້ຳຕານໃນເລືອດຕ່ຳ, ໂຕໝາຈະແຈ້ງໃຫ້ຄົນຜູ້ນັ້ນຮູ້, ເຕືອນໃຫ້ຮູ້. ກຸ່ມນັກກວດກາສຸຂະພາບຍັງໄດ້ເຮັດວຽກກັບສະຖາບັນເທັກໂນໂລຈີລັດແມສຊາຈູເຊັດສ໌ ຫຼື MIT ເພື່ອສ້າງດັງອີເລັກໂທຣນິກ ຫຼື e-nose ທີ່ສາມາດເຮັດສິ່ງຕ່າງໆຄືໂຕໝາເຮັດ. ແຕ່ທ່ານເວົ້າວ່າ ດັງຂອງໝາແມ່ນອ່ອນໄຫວ ແລະ ຮູ້ສຶກໄດ້ດີຫຼາຍ, ເຊິ່ງເທັກໂນໂລຈີແມ່ນຍັງບໍ່ມີເທື່ອທີ່ຈະທຽບເທົ່າກັບພະລັງງານການດົມກິ່ນສືບກິ່ນແບບໝາໄດ້. ພຸດທະສອນ VOA.